ສະບາຍດີ ຢູ່ດີມີແຮງ ສະບາຍດີຕອນເຊົ້າໆເດີ. ມື້ຄືນນີ້ວ່າຈະພາກັນໄປຫາກ້ານທຸກຄົນເລີຍ ແຕ່ວ່ານາຍພານເຕີເພິ່ນເຈັບທ້ອງ ໄປເຊີນບໍ່ໄດ້ເລີຍ. ຫົກເທື່ອ ໄປຖ່າຍຫົກເທື່ອ ຫົກເທື່ອ ເຫັນບໍ່? ເມື່ອເຂົາໄປຖ່າຍມື້ເຊົ້ານີ້ ພີ້ເປັນຊອກ ມັນເຈາະດິນດອກ ມັນຊຸລົງນະ. ເອີ ມັນເປັນເຫຼົ້າລົດຕາກວ່າອີກ ລົດອັນເຂົາເຈາະນ້ຳບາດານ ແຮງເປັນແຮງເລີຍ ເມື່ອຍນະ ຕອນເຊົ້າ ບໍ່ ມັນພຸ່ງຂຶ້ນເທິງຟ້າແລ້ວກໍມັນສ່ຳນ້ຳ ເຕັມໝົດແຖວຂ້າງທາງ ສ່ຳນ້ຳພຸບໍ່ຈັກ ຍັງໄຄມີນ້ຳຢູ່ຫັ້ນ. ໂອ້ ອັນຕະລາຍ ສົ້ມໝາກມ່ວງ ຕຳໝາກແຕງ ຕຳໝາກຫຸ່ງ ຕຳໜໍ່ໄມ້ສົ້ມ ແລ້ວກໍໝາກມ່ວງອີກ ໝາກຍົມອີກ ຫໍ່ສົ້ມອີກ ຫໍ່ສົ້ມອີກ ຫົກຊະນິດ ກໍຫົກເທື່ອໄປຖ່າຍ. ແມ່ເຈັບທ້ອງແດ່ເດີ. ອັນຕະລາຍ ກໍປົກກະຕິເຂົາບໍ່ເຄີຍເຈັບ. ປົກກະຕິນີ້ ນາຍພານເພິ່ນແຂງແຮງຂະໜາດທຸກຄົນ ມັນເຮັດນຳຫຼັງ ສ່ຳໃດສ່ຳໜຶ່ງນີ້ ເອັດເພິ່ນມີໄດ້ເດ້ ມັນເພຍແລ້ວນີ້ ນອນກະໂຕ. ມື້ຄືນນີ້ວ່າກິນເຂົ້າແລ້ວ ວ່າຈະພາກັນໄປຫາກ້ານໜູອີກ ອາສັນຕໍ່ ເຈັບທ້ອງ ໄປບໍ່ໄດ້. ເຮີ້ຍ ບໍ່ໄປຖ່າຍເບິ່ງເດີ ເຫັນຢູ່ນະ ໄດ້ຍິນແຕ່ສຽງ ເອີ ຂ້ອຍຜູ້ນອນຢູ່ທຽງນີ້ ສຽງສ່ຳນ້ຳໂອ້ຍ ຊຸຈອກ ແລ້ວສຸດທ້າຍ ເອີ ໂອ້ ແຮງຂອງເຂົາ ຈະເປັນອີກ. ພັກຜ່ອນກ່ອນເນາະ. ເອີ ແຊບ ໄຄແດ່ຕິ. ເອີ ເມື່ອຍໆໜ້ອຍໜຶ່ງ ດຽວນີ້ນະ. ເອີ ຈັບເຂດກໍໄດ້ໜ້ອຍດຽວ ກາງຄືນນີ້ນະ. ໂອ້ຍ ທຳມະດາ ສ່ຳໃດສ່ຳໜຶ່ງນີ້ເພິ່ນ ໂອ້ຍ ທຳມະດາ ສ່ຳໃດສ່ຳໜຶ່ງ ສ່ຳນີ້ນະ ບ້າ ຈ່ອຍ ເອັດເພິ່ນບໍ່ໄດ້ດອກ. ໂອ້ ໂອ້ ໄປດັງໄຟຂຶ້ນຫວາ ຄົນເຂດຊາຍແດນເຮົານີ້ຄືຊິຮູ້ຢູ່ວ່າພູໂຕນີ້ຊື່ແນວໃດ. ບໍ່ເປັນເຂດລາວ ບໍ່ເປັນຫວຽດ. ຄັນເລີຍ ຄັນເລີຍ ໄກ່ຄັນເລີຍ. ເຫັນໄໝ? ເອົາ ຍິງໄປທີ່ລົງເລີຍ ໄອ້ໄປທີ່ລົງ ເອົາຄັນໄປທີ່ນີ້ເລີຍ. ໂອ້ ໄອ້ເລີຍ ບໍ່ໄດ້ ຈັບເຂດມື້ຄືນນີ້ ໄດ້ພໍປ່ນຕອນເຊົ້າຢູ່. ນົກບໍ່ໄດ້ນອນໝົດຄືນບໍ່ ນົກ ເວີກວອກ ເວີກວອກ. ອັນນີ້ ດຽວນີ້ ດຽວນີ້ ບໍ່ທັນນີ້ ໄອ້ໄປພີ້ແລ້ວ ໄປ ໄປພີ້ແລ້ວເຮັດ. ຖ້າຈະໄອ້ຊິໄດ້ແລ້ວ ຍອມຊະເລີຍ ເຕີງເອີຍ. ໄອ້ໄດ້ດອກ ແຕ່ບັນຫາມັນຊິຖືກຫຼືບໍ່ ຖືກໂລດເລີຍ. ໂອ້ຍ ກໍບໍ່ເມື່ອຍເລີຍ ນະ ຕີນພູ ບໍ່ ເຮົາຕ້ອງໄປແຕ່ 3 ໂມງ ມັນ ໂຕຜູ້ມັນຫັນມື້ວານນີ້ແຫຼະນີ້ ໂຕດຽວແຫຼະໄກ່ນະ. ເອີ ໄກ່ແດ່ຫຼາຍ ຄັນໃນປາກອະ. ນົກກົດກະຫຼາຍ ແຕ່ວ່ານົກກົດຍາມນີ້ນັ້ນ ລົດຊາດມັນມີແຊບໄປເລີຍພີ່ນ້ອງເອີຍ. ມັນໄດ້ໂຕແມ່ຢູ່ໃນທ້ອງມັນນະ ຍາມນີ້ນະ. ຮະ? ຍອດໃບຢາຂຽວນະ ຍອດໃບຢາຂຽວ ເຈັດຍອດວະ? ເອົາເຈັດຍອດເດີ. ກິນເຂົ້າ ເອົາໄປຫາສະໝຸນໄພເຮີ້ ນາຍພານເຕີມມັນກ່ອນ. ໃບຢາຂຽວເນາະ ເຈັດຍອດເນາະ. ເຈັດໃບກໍໄດ້ ເຈັດຍອດ ເອົາຍອດມາໃສ່. ເຈັດຍອດ. ຄັນວ່າໄປກົງປ່າກົງດົງ ມາເລຍາແລ້ວເຈັບທ້ອງ ເອົາໃບຢາຄິວທຸກຄົນ ຫຼືວ່າໃບຫຍ້າແຂ້ມາໃສ່ຫ້ອງ ຍຳກິນໂລດ. ຍຳແລ້ວກໍເອົານ້ຳລອງລົງ. ເອົາ ເກັບໃບ. ມາເລຍາຢູ່ປ່າ. ໂອ້. ໄມ້ສົ້ມ ຫໍ່ສົ້ມ. ເອົາແລ້ວ ເມື່ອຍກ່ອນ. ໂນ້ນ ໃຫ້ເຈົ້າເລີຍ ຂ້ອຍໄດ້ຂຽດເດ້. ເຈົ້າເມືອໝົກ ໄຂ່ກະປີ ເຫັນບໍ່? ເອົາ ໂອ້ ເຈົ້າໄດ້ຂ້ອຍຍ່າງກໍຖືກອີກ ຖືກຫຼືບໍ່ຖືກກໍ ຮູ້ຫຼືບໍ່ຮູ້ກໍບໍ່ຮູ້ ແຕ່ຖືກ ຄັນມັນຖືກກໍຮູ້ຈັກອີກດອກຈັກໜ້ອຍ. ເອົາ ຫໍ່ສົ້ມຍັງເຫຼືອສາມຫໍ່ ກິນມື້ຄືນນີ້ຄົນລະຫໍ່ເດ້. ຂອບໃຈບ່າວປູນ້ອຍນີ້ຕິ. ຂອບໃຈບ່າວປູນ້ອຍເດີ ທີ່ແບ່ງຫໍ່ສົ້ມໃຫ້ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງກັບ ແຊບໄດ໋. ຂອບໃຈນາຍພານເຕີງພ້ອມ ທີ່ແບ່ງໃຫ້ກິນ. ຂອບໃຈກັນ ຂ້າເຈົ້າຮັບເອົາກໍໄດ້. ຂໍໃຫ້ເຈົ້າດີ ຈິບທ້ອງໄວໆ ຂຶ້ນປ່າເມືອມື້. ຂຶ້ນເດີ ໂອ້ ເຫັນບໍ່ ຫັກຫຼຸບເດີ ບ່າວປູນ້ອຍ. ຄັນເຮົາຊື້ຫຼຸບເດີ ບ່າວປູນ້ອຍ. ຫຼຸບໄດ້. ເອົ້າ ເຊືອກຟາງກໍບໍ່ໄດ້ກິນ ໃບຕອງກ້ວຍກໍບໍ່ໄດ້ກິນ ກິນແຕ່ຊີ້ນ ມັນຫຼຸບເດີ ເຮົາຊື້ນະ. ເຮົາເປັນຜູ້ຫຼຸບ. ເຮົາແຫຼະຫຼຸບ ເຮົາຊື້ ແຕ່ວ່າກິນໝົດ ໃບຕອງກ້ວຍຫຍັງ ກິນໝົດເລີຍ ອີ່ຫຼີເລີຍ ອີ່ຫຼີເລີຍ. ນີ້ ມື້ຄືນນີ້. ເອົາ ຂອບໃຈຫຼາຍໆເດີ ບ່າວປູນ້ອຍເອີຍ ໃຈພານເຕີງ. ໄປເລືອກຢາງມັນເນາະ ເຂົາເລືອກຢາງເນາະ. ຢາງຍືດຄັກໄດ໋ ຢາງໄດ໋. ໂອ້ ມັນສົ່ງໄປຄັກໄດ໋. ມີປົດລັອກໄດ້ບໍ່ຍິງ? ບີບໄປເລີຍເນາະ. ດີໆ ເປັນຊຸມເນາະ ຊຸມເຮົາກາງເນາະ. ນີ້ມັນລັອກ ມັນລັອກໄກ. ລັອກໄວ້. ສ່ຳໜຶ່ງບໍ່ລັ່ນດອກເນາະ. ບໍ່ລັ່ນດອກ. ຄັນມັນລັ່ນແລ້ວຮູ້ຢູ່ເນາະ. ບໍ່ລັ່ນ ຄັນວ່າອັນນີ້ມັນບໍ່ລົງ. ນີ້ມັນລັອກໄກມັນເດ້. ຖືກແລ້ວ ເຈົ້າຍິງເຜື່ອໄວ້ ລູກມັນມາ ມັນກໍເງື້ອງໄປພຸ້ນເລີຍ. ເຜື່ອທີ່ສຸດເລີຍ. ປະມານສອງແລ້ວເນາະ. ຍິງຍຸ່ມໄປແລ້ວ ມັນເງື້ອງໃສ່. ປະມານຄືບໜຶ່ງ ຄືບໜຶ່ງ. ໄມ້ຫຍັງເຂົາເຮັດຄັກດີເນາະ ຖ່າຍມັນເນາະ. ໄປດູຕິ ໄກ່ກໍປັນຜູ້ລະໂຕ. ອໍ ຖືຄີງໄຂ່ເລີຍບັດນີ້ບໍ່ ຖືຄີງໄຂ່ເລີຍ ຂ້ອຍຢາມນຳກັນເລີຍເນາະ. ຖືຫ້າຫົກໂຕ. ຢາມໄປກັບ ແລ້ວກໍເລາະຫາຍິງເມືອເລີຍ ພໍໄດ້ອາຫານເມືອຕ້ອນລູກຕ້ອນເມຍ. ເອົາຜູ້ສາວນ້ອຍ. ເອົາຜູ້ສາວນ້ອຍ. ໃນເຮືອນກິນຂີ້ກໍຢ່າມັນ. ໂອ້ຍ ໃຫ້ເຂົາໄດ້ຍິນເດ້ ຕາຍໂລດ ເຂົາໄດ້ຍິນນະ. ຜູ້ສາວສ່ຳນ້ອຍຢ່າງດຽວ. ເດ້ ອາວຸດເຮົາມື້ຄືນນີ້ ເດ້ ນ້ຳລ້າງມືມື້ຄືນ. ໂອ້ ພໍໄດ້ກິນຢູ່ພີ່ນ້ອງເອີຍ ຕິດຕົວເຮືອ ກິນມື້ຄືນນີ້. ຈະໝົກໃສ່ຍອດເລີຍ ຈະຈັດມາແລ້ວກໍຍ່າງມາບັດນີ້ເດີ. ເຂົ້າໄປນຳຫຼັງ ຢາງລົດກໍຮົ່ວ ພີ່ນ້ອງເອີຍ. ນີ້ ນີ້ ໂອ້ ໂອ້ຍ ພີ້ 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 ມັນລົງພີ້ລະ ລົງຢູ່ຫົວຈົ້ານະ ເທິງຫົວຈົ້ານະ ໄອ້ເຕີງ. ໄດ້ເພີ່ມອີກສອງໂຕທຸກຄົນ ຄາເລັນ. ນີ້ອີກໂຕໜຶ່ງຢູ່ເທິງ ພໍສາມໂຕ ໄດ້ສອງໂຕ. ໂຕນີ້ປາເຕີງ ຄາເລັນ ໄປ ໄປແຕ່ໝູ່ໝົກ. ເອົາອີກໂຕໜຶ່ງ ເວດເອົາເນາະ ໂຕນີ້ເນາະ ນີ້ອີກໂຕໜຶ່ງຢູ່ເທິງນີ້. ຮຽບຮ້ອຍ ໄດ້ເພີ່ມອີກສາມໂຕ. ໂອ້ ຄະເລັນ ຫຼືວ່າ ກະຮອກໝໍ ກະຮອກໝໍລຸ້ນນ້ອຍ. ກະຮອກໝໍ ເອີ ແຊບເດ້. ນີ້ ສາມໂຕ. ເອີ ມີຖົງຢາ. ອ່ະ ໂຕນີ້ນ້ອງມອບໃຫ້ອ້າຍເດີ. ເອົາລະເນາະ. ສາມໂຕ ເອົາໜູ ເອົາໜູ ຖືກໜູອີກສອງໂຕ ຜູ້ລະໂຕອີກ ຮັບປະກັນໂລດ. ມີຖົງຢາງເຈົ້າມີບໍ່? ເບິ່ງຄືວ່າໄດ້ຢູ່ເດ້. ລາບນີ້ກໍພໍກິນໄດ້ສ່ຳນີ້. ໂອ້ ຖືກໄຂ່ຫຸ້ມໆ ລົງໄຂ່ ເອົ້າ. ໂອ້ ເຈົ້າເມື່ອຍນຳ ເຈັບທ້ອງເດ້ຄືນ. ໜ້າຊີດໂລດເດ້ ຄັກເລີຍເນາະ. ຂ້ອຍຊິລາບ ກິນກັບເຂົ້າແລ້ວໄດ້ ຂ້ອຍລາບ. ມາກິນກໍບໍ່ແຊບດອກ ຍັງເຄຍກະໂຕ. ນົກເຂົາເຕັມເລີຍເມື່ອກີ້ນີ້ນະ ຢູ່ນີ້ນະ 10 ກວ່າໂຕພຸ້ນ. ໂອ້ຍ ເສຍດາຍເດ້ ວ່າຈະຈອບມາຍິງອັນນີ້ນະ ພໍດີລົດຈັກເຂົາເຈົ້າຂີ່ມາ ມັນເປັນທາງໜ້ານີ້ນະ. ໂອ້ຍ ຈະຫາຍເດ້ ຂ້ອຍອຸດສ່າຈອບມາແຕ່ບ່ອນຍິງອັນກະເລັນພຸ້ນ ແຕ່ພຸ້ນນະ ຈອບມາ ຈອບມາຮອດນີ້ແລ້ວນີ້ ວ່າຈະຍິງ ພໍດີລົດຈັກເຂົາເຈົ້າມາ. ໂອ້ຍ ຈະຫາຍເດ້. ຈະມາແຕ່ມັນບໍ່ຢາກລະກັບ ມາຈະບໍ່ລະກັບນະ ໄດ້ແຕ້ມຢູ່ບໍ່? ແນ່ເດ້ ໂອເຄ. ໂອ້ຍ ເສຍດາຍເດ້. ໄປຫາຢາມາກັບກ່ອນ ໄດ້ແຕ້ມໜຶ່ງແລ້ວບໍ່? ໂອເຄ. ຄັນເຮົາໄດ້ມາຄົບມາກິນກໍພໍໄດ້ກິນຢູ່ພີ່ນ້ອງເອີຍ ຢູ່ບ້ານນອກບ້ານນາເຮົາເດ້ ຂໍແຕ່ເຮົາດຸເຮົາໝັ່ນນະ ເຮົາໄມ່ຂີ້ຄ້ານ ພໍໄດ້ກິນ. ຄັນເຮົາໄມ່ເລືອກຂອງກິນນັ້ນແຫຼະ ຄັນເລືອກຂອງກິນກໍໄມ່ໄດ້ອີກ. ສຳລັບຂ້ອຍນະ ມາຫາກິນນີ້ ກໍໄມ່ໄດ້ເລືອກເດ້ ຊື້ປາແນວກິນເອົາເບິດນະ. ຊື່ວ່າແນວດຳລົງຊີວິດເຮົາໄດ້ນະ ຕ້ອງເລືອກມັນ. ທຸກຄົນນີ້ມາຫາເລາະຫາຍິງນີ້ ເປັນເຫັດເປັນຜັກກໍໄມ່ເອົາ. ສຳລັບຂ້ອຍນີ້ເຫັດໂປະຫຼາຍໆໂລດ ເຫັດໂປະຫຼືວ່າເຫັດຕາບຫັ້ນນະ ເອົາແຕ່ວ່າເຕັມເຮືອນນານີ້ກໍໄດ້. ໄປເນາະ. ນີ້ເດ້ວ່າມື້ອື່ນນະ ຢາກຂຶ້ນໄປຫາຢາມແຮວ ໄຫວຢູ່ບໍ່? ຍັງບໍ່ສົ່ງເນາະ ຟັງເບິ່ງໜ້ອຍຈັກໜ້ອຍ ກິນນ້ຳຫຼາຍໆ ສົ່ງສະໂລມຊ່ວງໜຶ່ງເຊົາຄືນ ຍາມກັບຈະເບິ່ງແລ້ວ ລອຍໄປຫົວເຂົ່າ. ຢ່າເຮັດເດີ ກັບເຈັບທ້ອງໃຫ້ເດີ. ອີ່ຫຼີ ສົມ ກິນຫຼາຍ ກິນຫຼາຍອີ່ຫຼີເຈົ້າ ມື້ວານນີ້ກໍໄດ້. ເອີ ຫັນໃຈກໍຕ່າງ ເຮົາຫັນໃຈບໍ່ ເມື່ອຍນະ ເພາະວ່າພະລັງງານເຮົາອອກເບິດເດ້. ແມ່ນ ນ້ຳມັນ ເອີ ຕາຍ. ສ່ຳນ້ຳຫ້ວຍສູບບໍ່ ກວ່າອີກ. ເປັນຊອກ ຄວາມເລິກດິນກິນແກນ ມັນສູບລົງນະ. ເອີ ເປັນເຫຼົ່າຕາດ ມັນຊິສຸດສຽງໂພະບາດດຽວ ແລ້ວເລີຍ ແລ້ວມີແຮງນະ ຈະເອົາອີກແລ້ວ ມາອີກ. ນີ້ເດີ ກະໄຫວຢູ່ບໍ່? ໄຫວດອກ ໂອ້ຍ ວ່າເຂົາວ່າໄຫວ ແຕ່ຂີ່ລົດຈັກເຮົາ ເຮົາຍ່າງເມືອ ລົດຈັກຍ່າງຫົວຊ້ຳ. ຢ່າງຫົວກໍຍັງແກ້ໄຂໄດ້ຢູ່ດອກ ແກ້ໄຂໄດ້ເດ້. ຄັນເປັນແຮງ ເຈັບແຮງເລີຍ ຕ້ອງຂີ່ຈັກເຮົາເມືອວ່າອີ່ຫຼີເດ້. ອໍ ເຈັບກໍເຮັດຄືບໍ່ເຈັບເດ້ ເຈັບຢູ່ແຕ່ເຮັດແບບບໍ່ເຈັບ ຢາກຢູ່ແຕ່ເຮັດແບບບໍ່ຢາກ. ເພາະວ່າບ້ານຂ້ອຍກັບບ້ານພັນເຕີງເພິ່ນຄົນລະເສັ້ນທາງກັນ ພັນເຕີງເພິ່ນເມືອທາງນີ້ ແຕ່ຂ້ອຍເມືອທາງນີ້. ຢູ່ນັ້ນນາ ແມ່ເຖົ້າ ພໍ່ເຖົ້າພັນຕົ້ນເພິ່ນ ບໍ່ຕົ້ນ ນີ້ບໍ່ຕົ້ນມັນກໍ ໂອ້ຍ ຈັກຢູ່ທາງໃດແຫຼະພີ່ນ້ອງເອີຍ. ຄິດຮອດຢູ່ທີມງານແຕ່ລະຄົນນະ ເຮັດແນວເລີ ເວະໃຜເວະມັນ ແຕ່ປະເທດມັນກະຫ່າງກັບລູກກັບເມຍເພິ່ນລະ ແຍກທາງກັນ. ຄິດຮອດທຸກຄົນເດີ ແຕ່ສະໄໝ 2 ປີຂຶ້ນຫຼັງໄປນຳກັນ ມີບ່າວຕົ້ນ ບ່າວທະແດງ ບ່າວຊີ ນາຍພານໃຫຍ່ເພິ່ນ ມ່ວນ ມາຫາເຂົ້າມາກິນຫຼາຍຄົນ. ໄປ ທາງກັບເຮົາບັດນີ້ ຍັງໄກເຕີບ ນີ້ຫາບ້ານກໍປະມານ 7-8 ຫຼັກພຸ້ນລະ. ອີກປະມານ 2-3 ປີຂ້າງໜ້ານີ້ກະ ແຄ່ນີ້ກະ ມັນຊິເປັນແຫຼ່ງທ່ອງທ່ຽວເບິດແຫຼະພີ່ນ້ອງເອີຍ ເພາະວ່າເຂົາເຈົ້າຊິເຮັດໂຄງການກັງຫັນລົມເດ້. ແຖວນີ້ຖືກເບິດລະ ປູ້ນ ຊອດຮອດບ້ານຂ້ອຍເລີຍ. ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດແລ້ວພີ່ນ້ອງເອີຍ ເດີນທາງເສເດ້ ບ້ານຂ້ອຍຢູ່ພາພຸ້ນ. ຂົວຈົມ ນ້ຳຫຼາຍບໍ່? ໂອ້ ໄຄແນ່ ວ່າລົດຂ້ອຍນີ້ໂດນນ້ຳແນ່ແຫຼະ ຄູ່ມື້ນີ້ ລົງນ້ຳແບບວ່າສະໜັກຫັ້ນນະ ເປັນຫວັດໂລດ. ແມ່ນ້ຳເຊໂປນ ຖ້າວ່ານ້ຳຫຼາຍໆແລ້ວ ເຂົາເຊື່ອບັກເອົາ ມັນບັກຢູ່ພຸ້ນ. ນ້ຳຊິນ້ອຍນະຄັບ ໄຕ່ທາງໂຄໂຈມ. ໄດ້ເສຍເງິນເດ້ ຄ່າຫາບນີ້ນະ ແຕ່ເກົ່ານະ 10 ພັນ ຄູ່ມື້ນີ້ຈັກເທົ່າໃດແຫຼະ ເພິ່ງແລ້ວເປັນຫາມາທາງນີ້ນະ. ຈະເກັບເງິນທີ່ເຖິງນີ້ແຫຼະ. ຢູ່ບໍ່ຜູ້ເກັບເງິນ? ເທົ່າໃດ? ຄ່າທາງເທົ່າໃດ? ບໍ່ເອົາບໍ່? ເອົາ 10 ພັນ. ຄືຊຸດກ່ອນນີ້ ໄປຈ່າຍເງິນໃຫ້ເພິ່ນຊຸດກ່ອນນີ້ ແລ້ວໄປຊຸດສອງແລ້ວເພິ່ນຖາມ ໄປໃສ? ມາແຕ່ຫາກິນ. ນີ້ເນື້ອ ເຂົາກຳລາເນື້ອ. ເອີ ເອົາແນ່. ເອີ 10 ພັນບໍ່? 10 ພັນ. ຖອນມາ 10 ພັນ. ໂອ້ຍ ບໍ່ມີເງິນຖອຍນີ້. ຄັນບໍ່ນັ້ນໃຫ້ກໍໄດ້ຊະ ຂ້ອຍຊິໄປອີກຫຼາຍມື້ຢູ່. ເກາະ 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 ເກາະບໍ່? ນີ້ ໂອ້ ໂອ້ ຄົນຫວຽດ ພີ່ນ້ອງເອີຍ ເຂົາເຈົ້າປະມູນນະ ແຖວບ້ານຂ້ອຍນີ້ໄດ້ແຕ່ຄົນຫວຽດນາມໝົດແຫຼະ ຄົນຫວຽດນາມ ຄົນຈີນຫຼາຍນະ ມາຄ້າຂາຍແຖວນີ້ນະ ບັກແຕ່ລະບັກ ບັກຫາມນ້ຳຢູ່ວັດແດນສະຫວັນກະຂອງຫວຽດນາມ ຢູ່ຫັ້ນນີ້ກະຂອງຫວຽດນາມ ມີແຕ່ຕ່າງປະເທດເບິດມາປະມູນຫັ້ນນະ ເພາະວ່າເຂົາເຈົ້າໄດ້ເງິນຫຼາຍເດ້. ເອົ້າ ຕອນນີ້ກໍຈົບຄລິບພຽງເທົ່ານີ້ກ່ອນທຸກຄົນ ຊິຮອດເຮືອນຮອດຊານແລ້ວ. ຄັນເພິ່ນເຂົ້າມາເບິ່ງກໍຂໍຂອບໃຈຫຼາຍເດີ ຂໍໃຫ້ລ່ຳໆລວຍໆ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນ ລ່ຳລວຍ ລ່ຳລວຍ.